ເນາະ ເປັນຫຍັງຈຶ່ງຫຼາຍໆຄົນຈຶ່ງຢາກໄດ້ສັນຊາດໄທ? ສັນຊາດໄທມີຫຍັງແດ່ດີ? ເປັນຫຍັງຈຶ່ງທຸກຄົນຫຼາຍໆຄົນຈຶ່ງຢາກໄດ້ສັນຊາດໄທເນາະ? ຄລິບນີ້ມີຄຳຕອບເນາະທຸກຄົນ ໄປເບິ່ງກັນ. 2000 years later. ເນາະ ກາບສະບາຍດີທຸກຄົນເນາະ ຢູ່ກັບບ່າວພູມຄືເກົ່າເນາະ. ບ່າວພູມຊິມາວ່າເປັນຫຍັງຫຼາຍໆຄົນເຖິງຢາກໄດ້ສັນຊາດໄທເນາະ ທັງທີ່ຫຼາຍໆຄົນມາເຮັດງານຢູ່ໃນໄທແລ້ວຢາກໄດ້ສັນຊາດໄທ ຫຼືວ່ານັກກິລາຫຍັງຫຼາຍໆຄົນ ຢ່າງຕົວຢ່າງນ້ອງພະຍັກເປັນຄົນລາວ ເປັນຫຍັງຈຶ່ງຢາກໄດ້ສັນຊາດໄທເນາະ. ຄລິບນີ້ບ່າວພູມກະຊິມາແບບເວົ້າລວມເລີຍເນາະທຸກຄົນເນາະ ລວມເລີຍເນາະ. ສຳລັບໄດ້ສັນຊາດໄທນີ້ເນາະທຸກຄົນ ຢ່າງນ້ອງພະຍັກເປັນຫຍັງ ລາວເປັນນັກກິລາທີ່ເກັ່ງເນາະ ຢ່າງປະເທດໄທເຂົາສະໜັບສະໜູນສົ່ງເສີມດ້ານກິລານີ້ ໂອ້ ທຸກຢ່າງອັດສີດແບບເຕັມທີ່ ເຈົ້າມີອະນາຄົດແບບໄປໄກເລີຍວ່າຊັ້ນຊະ. ຈາກນັກຟຸດບອນນະ ລະດັບໂຮງຮຽນ ເຈົ້າສາມາດໄປລະດັບລີກພາຍໃນປະເທດ ແລ້ວກະໄປປະມານນັກເຕະລະດັບປະເທດໄດ້ເນາະ ຈະມີໂອກາດວ່າຊັ້ນຊະ ຫຼືວ່າມີໂອກາດຫຼາຍກວ່ານັ້ນ ເຈົ້າສາມາດໄປແບບລີກຕ່າງປະເທດໄດ້ອີກເນາະ ແບບເຂົາສົ່ງເສີມແບບໄກ ແບບໄປລະດັບໂລກໄດ້ເລີຍວ່າຊັ້ນຊະເນາະທຸກຄົນ. ແບບຖ້າເຈົ້າເກັ່ງລະດັບນັ້ນ ເຈົ້າສາມາດລ້ຽງຄອບຄົວພໍ່ແມ່ເຈົ້າໄດ້ເລີຍແຫຼະ ພໍ່ແມ່ເຈົ້າສະບາຍໄດ້ເລີຍແຫຼະ ຖ້າເຈົ້າໄດ້ສັນຊາດໄທເນາະທຸກຄົນ. ຢ່າງບາງຄົນນີ້ມາເຮັດງານໃນໄທນີ້ ຢາກໄດ້ສັນຊາດໄທ ເພາະວ່າເຂົາເຫັນຫຼາຍໆໂອກາດ ຫຼາຍໆຢ່າງເນາະ ໄດ້ສັນຊາດໄທນີ້ເນາະ. ບາງຄົນກໍຈົນແບບເອົາຜົວໄທເນາະ ຜູ້ຍິງເຂົາຈົນເອົາຜົວໄທ ເພື່ອຫຍັງ? ເພື່ອຢາກໃຫ້ລູກໄດ້ສັນຊາດໄທເນາະທຸກຄົນ. ມັນມີອະນາຄົດໄປໄກກວ່າ ຢ່າງແຄ່ຄົນໄທນີ້ ທຸກຄົນທົ່ວໜ້າໃນ 70 ລ້ານຄົນນີ້ ມີບັດສະຫວັດດີການ 30 ບາດ ຮັກສາທຸກໂລກ ທຸກຄົນເລີຍເນາະ. ຢ່າງໄປໂຮງບານນີ້ເສຍແຄ່ 30 ຖ້າເຈົ້າເຈັບໄຂ້ເນາະ ຕາມບ່າວພູມຮູ້ມາເນາະ ເຈັບໄຂ້ເສຍແຄ່ 30 ແລ້ວກະນອກຈາກນັ້ນນີ້ ເຂົ້າໃນໂຮງພະຍາບານເຂົາມີເຂົ້າໃຫ້ກິນອີກ. ອັນນີ້ບ່າວພູມວ່າ ໂອ້ ໂຄດສຸດຍອດ ໂຄດຄຸ້ມ ແລະ ສະຫວັດດີການນີ້ແບບປະຊາຊົນໄດ້ເຕັມທີ່ເລີຍ. ຢ່າງບ້ານບ່າວພູມ ຖ້າເຈົ້ານີ້ເຈັບໄຂ້ນີ້ ເຈົ້າໄປເຮັດງານບ່ອນອື່ນ ພໍ່ແມ່ບໍ່ມີນີ້ ໂອ້ ບໍ່ມີຄົນໄປສົ່ງເຂົ້າໃຫ້ເຈົ້າແລ້ວ ນອກຈາກເຈົ້າໄປຫາຊື້ກິນເອງເນາະ ບໍ່ມີໃນໂຮງບານເຂົາຊິຈ່າຍເຂົ້າຈ່າຍນ້ຳໃຫ້ເຈົ້າກິນເນາະ. ອັນນີ້ບ່າວພູມວ່າ ໂອ້ ແບບຄຸ້ມຄ່າກັບບັດ 30 ຄວນແບບເອົາເປັນແບບຢ່າງ ເພາະວ່າປະຊາຊົນໄດ້ເຕັມໆເລີຍ ປະໂຫຍດໂຕນີ້ເນາະ. ສອງມາກໍຄືການເຂົ້າໂຮງຮຽນ ເຂົ້າໂຮງຮຽນໃນໄທນີ້ ຕັ້ງແຕ່ອະນຸບານ ຕັ້ງແຕ່ອັນນີ້ ເຂົາມີເຂົ້າລ້ຽງໜຶ່ງມື້ເນາະ ແລະ ມີນົມໃຫ້ກິນເລີຍ ແມ້ຈະປິດເທີມ ເຂົາຍັງເອົານົມມາໃຫ້ກິນຢູ່ໃນບ້ານ. ນີ້ເຂົາເຫັນແບບຄວາມສຳຄັນຂອງແບບເດັກນ້ອຍຂອງຄົນບ້ານເຂົາເນາະ ທຸກຄົນເນາະ. ຢ່າງບ້ານບ່າວພູມເອງ ບ່າວພູມບໍ່ເຄີຍເຫັນເນາະ ແມ້ແຕ່ນົມແມ້ແຕ່ເຂົ້ານີ້ຍັງບໍ່ເຄີຍເຫັນເນາະ. ແລ້ວກະຮຽນຈົບມານີ້ ມັນມີງານຮອງຮັບເນາະ ຢ່າງປະເທດໄທ ຖ້າເຈົ້າເປັນຄົນໄທ ມັນມີງານຮອງຮັບທັງພາກລັດ ແລະ ເອກະຊົນ ບໍ່ເປັນອຸດສາຫະກຳພາກລັດທີ່ຂະໜາດໃຫຍ່ເນາະ ແລະ ເອກະຊົນ. ຖ້າເຈົ້າຮຽນ ເຈົ້າມີຄຸນນະພາບຂຶ້ນໄປອີກ ງານເຈົ້າແຮ່ງຫາງ່າຍ ເງິນເດືອນເຈົ້າແຮ່ງສູງຂຶ້ນໄປອີກ. ຢ່າງ 400 ບາດນີ້ ຄູ່ມື້ນີ້ມັນເປັນແຄ່ຄ່າແຮງຂັ້ນຕ່ຳ ຄ່າແຮງແບບຄົນທົ່ວໄປແລ້ວວ່າຊັ້ນຊະ ຄົນທົ່ວໄປແບບເຮົາເຈົ້າຂ້ອຍແລ້ວມາເຮັດງານໃນໄທເນາະ ເຮົາເປັນແຮງງານແບບນັ້ນ. ຖ້າເຈົ້າເປັນຄົນໄທ ເຈົ້າຮຽນຈົບມາ ເຈົ້າມີຄຸນນະພາບດ້ານການສຶກສາການຮຽນ ຄ່າແຮງຂອງເຈົ້າກໍແຮ່ງຊິເພີ່ມຂຶ້ນໄປທາງດ້ານຄຸນນະພາບ. ຢ່າງຕົວຢ່າງເນາະ ຄົນຮຽນຈົບວິສະວະຊ່າງກົນມາ ເຈົ້າເກັ່ງດ້ານສາຍນັ້ນໂດຍສະເພາະເນາະ ເກັ່ງ ເງິນເດືອນເຈົ້າກໍແຮ່ງຊິເພີ່ມຂຶ້ນ. ບາງຄົນເປັນເຊຟນີ້ ເງິນເດືອນກໍ 2-3 ໝື່ນນະ ເຊຟເກັ່ງ ເຊຟໃນໂຮງແຮມຫຼູໆ ອັນນີ້ເນາະ. ມັນຕາມບ່າວພູມໄດ້ມາເຫັນ ບ່າວພູມກໍໄດ້ເຫັນໂອກາດແບບຫຼາຍໆຢ່າງອີ່ຫຼີເນາະ ແບບເປັນຄົນໄທເນາະທຸກຄົນ. ຢ່າງຄ້າຂາຍເຂົາກໍບໍ່ໃຫ້ຕ່າງດ້າວຄ້າຂາຍ ເຂົາໃຫ້ແຕ່ຄົນໄທບ້ານເຂົາຄ້າຂາຍ. ນີ້ມັນກໍເປັນໂອກາດໜຶ່ງທີ່ແບບຄົນໄທແບບກ້າວໄປໄກຫຼາຍເນາະ ບໍ່ວ່າຊິເປັນພວກໄລນ໌ແມນ ພວກຂົນສົ່ງ ພວກອີ່ຫຍັງ ຂັບລົດບັນທຸກຫຍັງ ເຂົາເອົາແຕ່ຄົນໄທເບິດເລີຍ. ພະແນກຂົນສົ່ງ ເຂົາບໍ່ໃຫ້ແບບລົດຕ່າງປະເທດນີ້ມາວິ່ງສົ່ງຂອງໃນບ້ານເຂົາໂລດ. ຢ່າງຄືບ້ານບ່າວພູມເນາະ ສົ່ງມັນສຳປະຫຼັງນີ້ເຂົ້າມາໄທ ເຈົ້າຕ້ອງເອົາມັນສຳປະຫຼັງຂອງບ້ານເຈົ້າ ເຈົ້າຕ້ອງໄປຖອກທີ່ຊາຍແດນ ແລ້ວເຂົາເອົາລົດບ້ານເຂົານີ້ຂົນໄປເອງ. ເຂົາບໍ່ໃຫ້ແບບບ້ານເຮົາ ຄືບ້ານເຮົາເດ້ ຫວຽດ ຈີນນີ້ມາຂົນເອົາເອງ ເມືອເອງ. ຢ່າງເຂົາຕ້ອງໃຫ້ບໍລິສັດບ້ານເຂົາ ແລະ ພະນັກງານຄົນຂັບລົດບ້ານເຂົານີ້ ຈັ່ງຊິໄດ້ມີວຽກເຮັດງານທຳເນາະ. ເຂົາໃສ່ໃຈຕົງນີ້ເນາະທຸກຄົນ. ນີ້ແຫຼະເປັນຫຍັງແບບໄດ້ສັນຊາດໄທແລ້ວຈັ່ງວ່າດີ. ຫຼາຍໆຄົນມອງເຫັນ ອະນາຄົດເນາະ ຢ່າງຄົນມີລູກມີເຕົ້າ ຢາກໄດ້ໃຫ້ລູກໄດ້ສັນຊາດໄທ ກໍແບບນີ້ແຫຼະ. ບາງຄົນນີ້ຕັ້ງແຕ່ໃນທ້ອງນີ້ກໍໄດ້ເງິນເດືອນແລ້ວ ເປັນຄົນໄທ ທ້ອງມານີ້ກໍໄດ້ເງິນເດືອນແລ້ວເນາະທຸກຄົນ ໄດ້ເງິນເດືອນຕັ້ງແຕ່ທ້ອງຈົນແລກເກີດນີ້. ຢ່າງບັດ 30 ຕັ້ງແຕ່ແລກເກີດ ເຈົ້າເຈັບປ່ວຍເຈັບໄຂ້ຫຍັງ ເຂົ້າໂຮງບານບໍ່ມີເສຍເງິນ ຟຣີ ຮອດ 12 ປີເນາະ ຕາມບ່າວພູມສຶກສາຫາຂໍ້ມູນມາເນາະທຸກຄົນ. ແລ້ວກໍປະເທດໄທນີ້ເຂົາເປີດໂອກາດໃຫ້ຄົນລາວ ຄົນເກັ່ງລາວນີ້ຫຼາຍໆຄົນ ຢ່າງຕົວຢ່າງບໍ່ວ່າຊິເປັນນັກມວຍ ອາຊີບນັກມວຍ ນັກຮ້ອງ ເຂົາເປີດໂອກາດໝົດ ນັກຟຸດບອນ ນັກກິລາຫຍັງເນາະທຸກຄົນ. ບ່າວພູມໄດ້ຮູ້ແບບຄົນເກັ່ງໆໃນປະເທດລາວກໍມີຫຼາຍ ສ່ວນຫຼາຍບາງທີກໍມາຮູ້ໃນໄທເນາະ ບາງຄົນກໍມາຊົກມວຍໃນໄທ ຈັ່ງໄດ້ຮູ້ວ່າຄົນລາວເຮົາກໍມີຄົນເກັ່ງຫຼາຍ ມານັກຟຸດບອນອີກ ນັກຮ້ອງອີກ ເຂົາເປີດໂອກາດໃຫ້ຄົນລາວມາແຂ່ງຮ້ອງເພງກັບໃນປະເທດເຂົາ ເຂົາກໍຍັງເປີດໂອກາດເນາະ ບາງຄົນກໍໄດ້ລາງວັນເນາະ ມາຮ້ອງເພງໃນໄທເນາະ. ນີ້ຄວາມສຳຄັນຂອງອັນນີ້ເນາະ ບ້ານເຂົາແບບສົ່ງເສີມເບິດທຸກດ້ານເລີຍເນາະທຸກຄົນ. ເປັນຫຍັງເຖິງຫຼາຍຄົນຊິບໍ່ຢາກໄດ້ສັນຊາດໄທ? ນີ້ແຫຼະສັນຊາດໄທມັນດີ. ຢ່າງຄູ່ມື້ນີ້ກໍຄົນໄທມີສະຫວັດດີການ ບັດສະຫວັດດີການແຫ່ງລັດນີ້ ຄືໝູ່ບ່າວພູມເນາະ ບ່າວພູມກໍຮູ້ຈັກໝູ່ບ່າວພູມເປັນຄົນໄທ ກໍໄດ້ທຸກເດືອນ ທຸກເດືອນ ບາງເດືອນກໍໄດ້ເດືອນລະ 1000 ບາງເດືອນກໍໄດ້ເດືອນ 300 300 300 ທຸກເດືອນ ແຕ່ໄດ້ທຸກເດືອນເລີຍ ເຂົາມີບັດສະຫວັດດີການເນາະທຸກຄົນນີ້. ຍັງຈະເຖົ້າໄປ ເຈົ້າກະສຽນໄປ ເຈົ້າກໍມີເງິນຄົນເຖົ້າກິນອີກ. ຄວາມສຳຄັນຂອງເຈົ້າ ເຈົ້າເຈັບໄຂ້ແລ້ວກໍມີໂຮງພະຍາບານຮອງຮັບເຈົ້າແລ້ວ ເຈົ້າບໍ່ມີເງິນ ເຈົ້າມີ 30 ບາດ ເຈົ້າກໍຮັກສາໄດ້ເນາະທຸກຄົນ. ນີ້ມັນຄວາມສຳຄັນຂອງ ເຫັນນີ້ແຫຼະ ແຮງງານຕ່າງດ້າວຫຼາຍໆຄົນທີ່ຢາກໄດ້ສັນຊາດໄທ ໄດ້ມາເຫັນເມືອງໄທແລ້ວຢາກໄດ້ສັນຊາດໄທ ທັງພະມ້າ ທັງຂະເໝນ ທັງລາວທີ່ມາຢູ່ໄທເນາະທຸກຄົນ. ຄວາມຄິດເຫັນຂອງບ່າວພູມສຳລັບ ເປັນຈັ່ງໃດສຳລັບຄລິບນີ້ເນາະທຸກຄົນ? ຢາກໃຫ້ທຸກຄົນສະແດງຄວາມຄິດເຫັນວ່າຕາມທີ່ບ່າວພູມເວົ້າມາຖືກບໍ່ ເປັນແນວໃດເນາະ? ສາມາດຄອມເມັນແລກປ່ຽນຄວາມຮູ້ກັນໄດ້ເນາະທຸກຄົນເນາະ.